ມື້ນີ້ຂ້າພະເຈົ້າຈະມາແນະນຳຕໍ່ໃນບົດວິດີໂອທີ່ຫຼັງຈາກທີ່ສະໝັກເປັນສະມາຊິກເມມເບີຂອງໂຊຊຽວເພຈຄິວຄິວໄປແລ້ວເນາະ ແລ້ວຈະຈັດການບໍລິຫານເພຈຄິວຄິວເຮົາເຮັດໄດ້ຈັ່ງໃດເນາະ. ຫຼັງຈາກທີ່ລົງທະບຽນໄປແລ້ວເນາະ ໃຫ້ໄປເອົາຢູເຊີພາສເວີດຢູ່ນຳອີເມວເນາະ ອີເມວຂອງຜູ້ໃດສະໝັກເນາະ ມັນກໍຈະເຂົ້າໄປຫາອີເມວຜູ້ນັ້ນເນາະ ກໍໄປເອົາຢູເຊີພາສເວີດມາ ແລ້ວກໍມາເຂົ້າໄປຫາເວັບໄຊຂອງເພຈຄິວຄິວເນາະ ຕີໃສ່ໄປ www.pageqq ຕົວນີ້ກໍກົດເອັນເຕີໄປ. ຄືຕົວນີ້ເນາະ ເຂົ້າມາຊີ້ແລ້ວ ມັນຈະໃຫ້ລັອກອິນເນາະ ຢູເຊີພາສເວີດເຂົ້າໄປເນາະ ຕົວນີ້ເນາະ ແລ້ວກໍກົດແດັຊບອດ ນີ້ ຢູເຊີພາສເວີດຕົວນີ້ເນາະ ໃຫ້ເຂົ້າໄປເອົາຢູ່ບ່ອນອີເມວທີ່ຕອນສະໝັກຫັ້ນເນາະ ເພາະວ່າເຂົາເຈົ້າຈະລິງເຂົ້າມາຫາໃຫ້ ແລ້ວກໍມາທຳການແອັກທີບຢູເຊີພາສເວີດເນາະ ເອົາຢູເຊີພາສເວີດມາ ແລ້ວກໍມາເອົາຢູເຊີໃສ່ນີ້ ແລ້ວກໍພາສເວີດໃສ່ນີ້ ແລ້ວກໍລັອກອິນເຂົ້າໄປເນາະ ກໍຊາຍອິນເຂົ້າໄປນີ້ ປຶບ ຫຼັງຈາກຊາຍອິນເຂົ້າໄປເນາະ ເຂົ້າໄປຫາແດັຊບອດວ່າລາຍການຂອງແອັກເຄົາເຮົາມີຫຍັງແດ່ເນາະ. ນີ້ເນາະ ລາຍການແອັກເຄົາຂອງເຮົາມັນຈະມີ ຕອນສະໝັກໃໝ່ໆຈະບໍ່ມີຮູບຕົວນີ້ເນາະ ຈະເປັນຮູບລັກສະນະຟ້າໆເນາະ ແລ້ວກໍມີ ຕົວນີ້ກໍຍັງບໍ່ທັນມີຮູບໃສ່ເນາະ ມັນຈະມີແຕ່ລະຫັດໃຫ້ເຮົາເນາະ ລະຫັດຢູເຊີພາສເວີດ ຕົວນີ້ເຮົາໄດ້ມາຕົກແຕ່ງເອົາ ປ່ຽນຮູບພາບ ໃສ່ຮູບພາບເອງເນາະ ໃສ່ຮູບພາບກໍບໍ່ມີຫຍັງຕົວນີ້ເນາະ ແລ້ວກໍໃສ່ຕົວນີ້ເນາະ ຈັດການບໍລິຫານເອງຕົວນີ້. ແລ້ວການທີ່ຈະເປັນຢູເຊີພຣີມຽມເນາະ ຄືເຮັດແນວໃດເຮົາຊິໄດ້ສ່ວນແບ່ງຈາກບໍລິສັດນີ້ເນາະ ແລ້ວກໍມີລາຍໄດ້ຈາກບໍລິສັດນີ້ ຄືເຮົາຕ້ອງໄດ້ເສຍຄ່າພື້ນທີ່ ພື້ນທີ່ທີ່ເຮົາມາສະໝັກເປັນສະມາຊິກຂອງເຂົາເຈົ້າຢູ່ນີ້ເນາະ ໃນ 1,500 ບາດຫັ້ນ ຄືຂ້າພະເຈົ້າໄດ້ແນະນຳໄປໃນບົດວິດີໂອກ່ອນໆເນາະ. ແລ້ວເຮົາຈະເສຍແນວໃດເນາະ ເສຍແນວໃດເນາະ ເສຍຜ່ານທະນາຄານກະສິກອນໄທເນາະ ເຊິ່ງໃຜມີເລກບັນຊີກໍສາມາດໂອນເຂົ້າບັນຊີເພິ່ນໄດ້ເນາະ ໂດຍທີ່ການເສຍເປັນພຣີມຽມຢູເຊີນັ້ນ ມັນມີດີຢູ່ບ່ອນວ່າ ຫຼັງຈາກທີ່ເຮົາເສຍຊື້ພື້ນທີ່ຈຳນວນ 1,500 ບາດນັ້ນໄປແລ້ວ ເຮົາຈະໄດ້ສ່ວນແບ່ງຈາກສະມາຊິກທັງໝົດຂອງເພຈຄິວຄິວນີ້ເນາະ ໂຊຊຽວຕົວນີ້ເນາະ ທີ່ວ່າສ້າງລາຍໄດ້ຮ່ວມກັນຫັ້ນເນາະ ໃນວິດີໂອກ່ອນຂ້າພະເຈົ້າໄດ້ອະທິບາຍໄປແລ້ວເນາະ. ແລ້ວກໍຖ້າໃຜບໍ່ເສຍກໍຈະມີສ່ວນໄດ້ຢູ່ຄືກັນ ຄືຈະມີສ່ວນໄດ້ຢູ່ໃນການສ້າງເຣດວິວຕົວນີ້ ຄອນເທັນນີ້ເນາະ ມັນຈະຂຶ້ນຢູ່ໃສວ່າລາຍໄດ້ເຮົາຂຶ້ນຢູ່ໃສເນາະ. ຫຼັງຈາກທີ່ເຮົາສະໝັກເຂົ້າມາແລ້ວ ເຮົາມາສ້າງຄອນເທັນໃຫ້ແຕ່ລະມື້ ແຕ່ລະມື້ເຮົາມີຄອນເທັນດີໆສ້າງເນາະ ຄືຂ້າພະເຈົ້າສ້າງຈັ່ງຊີ້ເນາະ ລັກສະນະແບບນີ້ ນີ້ ມັນຈະເປັນຫົວຂໍ້ ຫົວຂໍ້ຄອນເທັນ ຄອນເທັນໃຜຄອນເທັນມັນ ຄືແບບນີ້ເນາະ. ມີເລື່ອງດີໆກໍມາຂຽນໃສ່ນີ້ ຫຼັງຈາກນັ້ນແລ້ວຄ່ອຍແຊອອກຈາກບ່ອນນີ້ໄປຫາໂຊຊຽວອື່ນໆເນາະ ເພາະວ່າການແຊຕົວນີ້ອອກໄປ ມັນແບບລັກສະນະແຊໃຫ້ຄົນອື່ນຮັບຮູ້ເຫັນ ແລ້ວກໍເວັບໄຊຕົວນີ້ມັນຈະນັບເຣດວິວຢູ່ຕົວນີ້ເນາະ. ຄ້າຍໆຄືວ່າຂາຍເຣດວິວບໍ ກະລັກສະນະແບບ ຄືຖ້າຄອນເທັນໃຜດີເນາະ ຖ້າເຣດວິວໃຜດີ ມີຄົນເບິ່ງຫຼາຍ ກໍມີລາຍໄດ້ຈາກວິວຕົວນີ້ເນາະ ວິວຕົວນີ້ເນາະ ຂ້າພະເຈົ້າໄດ້ເຮັດຂຶ້ນມາ ເນຍ ມັນຈະມີຕາມວິວເນາະ ຫາວິດີໂອດີໆ ຫຼືວ່າຫາຄອນເທັນດີໆມາສ້າງເນາະ. ແຕ່ວ່າການສ້າງຄອນເທັນນັ້ນກໍໃຫ້ຢູ່ໃນເປົ້າໝາຍຂອງກົດລະບຽບເຂົາເຈົ້າ ຕອນທີ່ສະໝັກຫັ້ນໄວ້ວ່າ ບໍ່ໃຫ້ໂພສຫຍັງແດ່ ບໍ່ໃຫ້ໂພສຫຍັງແດ່ ເຮັດຫຍັງແດ່ເນາະ ທີ່ຜິດຕໍ່ກົດໝາຍຂອງໂຊຊຽວເນັດເວີກເນາະ ເຮົາບໍ່ຕ້ອງໄປເຮັດ ຫາແຕ່ສິ່ງດີໆເຂົ້າມາໄວ້ຢູ່ນີ້ເນາະ. ຈະໂພສໄດ້ທັງວິດີໂອ ທັງຮູບພາບຕ່າງໆເນາະ ໂຕນີ້. ອັນນີ້ແມ່ນລາຍໄດ້ຊ່ອງທາງຈາກການສ້າງຄອນເທັນວິວ ເພຈເຣດວິວເນາະ ໂຕນີ້. ແລ້ວນອກຈາກນັ້ນເຮົາກໍຈະໄດ້ລາຍໄດ້ຮ່ວມຂອງເຣດວິວສະມາຊິກທຸກຄົນຢູ່ໃນນີ້ເນາະ. ຢາກຮູ້ວ່າເປັນຢູເຊີພຣີມຽມໄດ້ຈັ່ງໃດເນາະ ຕອນເຮົາສະໝັກທຳອິດ ເຮົາຍັງບໍ່ໄດ້ເສຍຄ່າພື້ນທີ່ເນາະ 1,500 ບາດ ເຮົາຕ້ອງມາເສຍຄ່າພື້ນທີ່ ເນາະ. ເຮົາມາ active slip ຢູ່ນີ້ເນາະ ມາຄລິກເບິ່ງບ່ອນນີ້ກ່ອນເນາະ ວ່າເຮົາຊິຕິດຕໍ່ຈ່າຍເງິນໃຫ້ທະນາຄານເຂົາເຈົ້າຈັ່ງໃດເນາະ. ຕົວຢ່າງເບິ່ງຕົວນີ້ ຄືມື້ນີ້ເຂົາເຈົ້າປິດງົດໄວ້ກ່ອນບໍ ຕົວນີ້. ນີ້ຂ້າພະເຈົ້າໄດ້ active ໄປແລ້ວເນາະ ໄດ້ຜ່ານທະນາຄານກະສິກອນໄທ. ຕົວນີ້ຂ້າພະເຈົ້າໄດ້ active ໄປແລ້ວ ມັນຈະມີ slip ຂຶ້ນມາໃຫ້ ມີບິນ ມີບິນຂຶ້ນມາໃຫ້ເນາະ ຄືຢູ່ບ່ອນນີ້ບິນຫຼັງຈາກທີ່ active ແລ້ວເນາະ. ຕອນທີ່ບໍ່ active ມັນຈະໃຫ້ add slip ເຂົ້າໄປ ຫຼັງຈາກທີ່ active ແລ້ວມັນຈະຢູ່ບ່ອນນີ້ເນາະ ມັນຈະມີ invoice ເຂົ້າມາໃຫ້ ຄືທະນາຄານເຂົາເຈົ້າຈະສົ່ງເຊັກມາໃຫ້ເນາະ ຄືຕົວນີ້ ຕົວນີ້ ນີ້ແມ່ນ invoice ທີ່ເຂົາເຈົ້າໄດ້ຮັບຈາກເຮົາເນາະ ເຂົາເຈົ້າກໍສ້າງໃຫ້ເຮົາເບິ່ງວ່າ ເຮົາໄດ້ໂອນເງິນໄປໃຫ້ຈຳນວນແລ້ວເນາະ. ຕອນຂ້າພະເຈົ້າສະໝັກຫັ້ນມັນເປັນ ບໍລິສັດນີ້ເຂົາເຈົ້າຍັງບໍ່ທັນຂຶ້ນລາຄາເນາະ ເດ້ ຂ້າພະເຈົ້າໄດ້ສົ່ງໄປທີ່ເລກບັນຊີຂອງທະນາຄານນີ້ເນາະ ບໍລິສັດເຊບໂຟຊິນຈຳກັດນີ້ເນາະ ລາຄານີ້ ເລກປະຈຳບັນຊີຜູ້ເສຍພາສີ ອັນນີ້ຂ້າພະເຈົ້າໄດ້ເສຍພາສີໄປແລ້ວເນາະ ເສຍໃຫ້ບໍລິສັດນີ້ ຄືເລກທະນາຄານຂອງເຂົາເຈົ້າມັນກໍມີຢູ່ນີ້ເນາະ ວັນທີເດືອນປີມັນຈະສົ່ງໄປນີ້ເນາະ ນີ້ App Hosting Ready Web System 10 ກິກນີ້ເນາະ. ນີ້ຂ້າພະເຈົ້າໄດ້ເສຍໄປແລ້ວ ມີແຕ່ທຸກຄົນແນະນຳໃຫ້ວ່າມາເບິ່ງຢູ່ບ່ອນນີ້ເນາະ ບ່ອນ Active Slip ນີ້ ຕອນທີ່ສະໝັກໃໝ່ໆ ມັນຍັງບໍ່ມີດອກເນາະ ຢູ່ບ່ອນນີ້ Active Slip ນີ້ວ່າຈະເສຍຜ່ານທະນາຄານບໍ່ ຈະມີບັດ ມີບັດກໍເສຍຜ່ານບັດເນາະ. ນີ້ຫຼັງຈາກນັ້ນມັນຈະເປັນ ເຂົາເຈົ້າຈະໃຫ້ພື້ນທີ່ຟຣີມາໃຫ້ເຮົານີ້ 16,000 ເມັກ ເພື່ອຈະເກັບຂໍ້ມູນຂອງພວກເຮົາຢູ່ນີ້ເນາະ. ຖ້າໃຜນອກເໜືອຈາກນັ້ນຢາກຂາຍສິນຄ້າຫຍັງໆ ກໍຢູ່ນີ້ເນາະ ແລ້ວກໍໄດ້ເປັນ user ຈັ່ງຊີ້ ແລ້ວລາຍຮັບມັນຈະໄດ້ຈັ່ງໃດເນາະ. ໃນບົດຕໍ່ໄປຂ້າພະເຈົ້າຈະມາແນະນຳໃຫ້ວ່າມັນໄດ້ລາຍຮັບແນວໃດເນາະ. ອັນນີ້ໃນບົດນີ້ຂໍຈົບເທົ່ານີ້ກ່ອນເນາະ ອະທິບາຍຄ່າວໆໄປຕາມນີ້.